ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ພວກເຮົາສາມຄົນກະຍ່າງເຂົ້າສວນ ສວນທີ່ເຮົາປູກໄວ້ອັນພືດຜັກເນາະ. ແລ້ວຕອນນີ້ກະເຮົາຍ່າງຢູ່ລະຫວ່າງກາງໄຮ່ຂອງເຂົາເຈົ້າເນາະ. ອັນນີ້ໄຮ່ ເຂົາປູກເຂົ້າລຽບຮ້ອຍແລ້ວເດ້ທຸກຄົນ ແຕ່ວ່າມັນຍັງບໍ່ທັນເກີດຂຶ້ນມາເນາະ. ຖຽງໄຮ່ນີ້ແມ່ນຢູ່ລຸ່ມ ເຫັນບໍ່? ຄວັນໄຟຢູ່ລຸ່ມ ເຂົາກຳລັງຈູດໄຟ. ສ່ວນເຮົານີ້ຍັງໄກອີກ ຊິຍ່າງຂຶ້ນ. ບັນຍາກາດຍາມເຊົ້າກໍເຕັມເມກໝອກປົກຄຸມເລີຍ. ໄປ ເຮົາຍ່າງໄປນຳກັນ ໄປເບິ່ງໄປຊົມ. ໄຮ່ແບບນີ້ນີ້ຫຍ້າຄືຊິບໍ່ຮົກປານໃດ. ໂອ້ ເຮົາຄິດວ່າແລ້ວ ເຂົາເຈົ້າປູກເຂົ້າ ທີ່ແທ້ນີ້ຍັງນະ. ນີ້ໆໆ ເຫັນບໍ່? ເຂົາຍັງບໍ່ທັນເສຍຫຍ້າ ແມ່ນຍັງບໍ່ທັນປູກ. ພຸ້ນ ຄົນກຳລັງເສຍຫຍ້າ. ສ່ວນຄອບຄົວພວກເຮົານີ້ຍັງບໍ່ທັນປູກເຂົ້າ ວ່າຊິປູກໃນທ້າຍເດືອນ 4 ຫຼືວ່າຕົ້ນເດືອນ 5 ຫັ້ນແຫຼະ. ເພາະວ່າຜ່ານມານີ້ເຮົາປູກໄວ FC ກໍຫຼາຍຄົນວ່າເຮົານີ້ປູກໄວໂພດ ກໍເລີຍປີນີ້ລອງປູກຊ້າ. ຄອບຄົວອື່ນນີ້ປູກເບິດແລ້ວເນາະ. ເຮົາຍ່າງມາຮອດຖຽງຂອງຊາວບ້ານຫັ້ນ ເຈົ້າຂອງຖຽງເພິ່ນປະກະພາຢູ່ນີ້. ບໍ່ມີຄົນຢູ່ໃນ. ບ່ອນດັງໄຟ ຄັກໄດ໋ຖຽງຂອງເພິ່ນ. ເພິ່ນເສຍຫຍ້າສວນມັນ. ສັກເຂົ້າໄຮ່ແລ້ວລະບໍ່? ແລ້ວ. ແລ້ວໄວເນາະ. ລຸງໄປໃສຄືບໍ່ມາ? ໄປໄຮ່. ໄປໄຮ່? ອໍ ມາແຕ່ປ້າຄົນດຽວມາເສຍຫຍ້າ. ເຮົາຫາກະມາ ປ້າເພິ່ນເສຍໄດ້ສ່ຳນີ້ແລ້ວ. ສົງໄສນີ້ເພິ່ນຂຶ້ນໄວເນາະ ເຂົ້າໄວ ມາເຮັດວຽກເຮັດງານ. ເບື້ອງນັ້ນກະແມ່ນຖຽງໄຮ່ຄືກັນ ແຕ່ວ່າບໍ່ຄ່ອຍເຫັນສັດ ເພາະວ່າມີໝອກໜາ. ດິນເຂດນີ້ແຫຼະເປັນດິນທີ່ງາມສຸດເລີຍ ທຸກຄົນເບິ່ງ ບໍ່ວ່າປູກອີ່ຫຍັງກໍແລ້ວແຕ່ ງາມດີເນາະ ແຕ່ວ່າຫຍ້າກໍຂຶ້ນຫຼາຍ. ໂອ້ ແມງມຸມ ມັນເຮັດຮັງໄວ້ແບບນີ້. ມີແມງທີ່ມັນກະໂດດມາ ມັນຖືກ ມັນກະອອກມາຈັບເລີຍໄດ໋. ຖ້າວ່າມັນບໍ່ເຫັນເຮົາ ເຮົາເອົາຫຍ້າມາແກງໃສ່ອັນຮັງຂອງມັນ ມັນອອກມາເລີຍໄດ໋. ເພາະວ່າເຮົາເຄີຍເຮັດແບບນັ້ນມາກ່ອນ. ແຕ່ວ່ານີ້ນີ້ມັນເຫັນເຮົາແລ້ວ ເຖິງວ່າຮັງມັນຈະສັ່ນແບບນີ້ ມັນຕີງກະມັນບໍ່ຍອມອອກມາເນາະ. ມັນຮູ້ວ່າແມ່ນຄົນ. ປາດໂທ້ ໄຖ ສ້າງຄວາມຮົກ ສ່ຳວ່າບໍ່ແມ່ນທາງຄົນໄປໄຮ່ ແຕ່ວ່າມີໄຮ່ເດ້ ບ່ອນທີ່ເຮົາເຮັດສວນຫັ້ນ ມີໄຮ່ສອງຄອບຄົວທີ່ເພິ່ນຖາງ ທາງຍ່າງໂຄດຮົກເລີຍ. ເອົາໄມ້ສັ້ນອອກນຳໝອກທີ່ມັນຕິດຕາມໃບໄມ້ນີ້. ມາຮອດນີ້ກໍມີຖຽງອີກ. ຢູ່ລຸ່ມຫັ້ນໂຄດຮົກເລີຍທາງ ປານວ່າບໍ່ມີຄົນຍ່າງໄປເນາະ. ແຕ່ພັດມາເບິ່ງນີ້ມີຖຽງອີກຢູ່ນີ້. ຂ້າງເບື້ອງໜຶ່ງນີ້ເພິ່ນມ້າງແລ້ວ ອັນນັ້ນຫຍ້າຄາ. ໂອ້ ປູດ້ວຍແປ້ນ ຄັກຢູ່ຖຽງເພິ່ນ. ຕອນນີ້ກໍຮອດພູແລ້ວເນາະ ເຮົາຍ່າງຂຶ້ນພູທີ່ຄ່ອນຂ້າງສູງເນາະ. ຫຍ້າຄາ ດອກຂອງມັນ ເຮົາຍ່າງຂຶ້ນແຕ່ລຸ່ມພຸ້ນແຫຼະ ຮອດນີ້ ແລະ ສ່ວນໄຮ່ທີ່ເພິ່ນຖາງນີ້ແມ່ນຢູ່ລຸ່ມ ແລ້ວສ່ວນທີ່ເຮົາຈະມາວັນນີ້ກະຢູ່ລຸ່ມເນາະ ຍ່າງລົງອີກ ປີນພູນີ້ຂຶ້ນເຕັມທີ່ເລີຍ ເຄືອແຕກເຄືອແຕນ. ອັນນີ້ກໍຈະເປັນສວນຕົ້ນຕາວ. ປຽກຊຶມ. ມື້ວານນີ້ນີ້ຝົນຕົກແຮງຂະໜາດ. ນີ້ ຕົ້ນໝາກມ່ວງໝາກມີ້ ຕົ້ນຕາວສອງຕົ້ນ ຕົ້ນສູງ. ໝອກນີ້ຍັງບໍ່ຈາງຫາຍ. ຈຸດນີ້ກໍເປັນຈຸດທີ່ລຸງເພິ່ນເຮັດຖຽງແຕ່ກ່ອນ ແຕ່ວ່າດຽວນີ້ເພິ່ນມ້າງອອກແລ້ວ. ໂອ້ ສາລີນີ້ຂຶ້ນສູງແລ້ວທຸກຄົນເອີຍ. ຄັກໆໆໆ ບໍ່ຢາກເວົ້າເລີຍເນາະ ດິນຢູ່ນີ້ນີ້ງາມສຸດ ດິນດຳ ດິນງາມເນາະ ແຕ່ຫຍ້າກະປົງຫຼາຍເດ້ທຸກຄົນເອີຍ. ຫຍ້າກະງາມ ພຸ້ນນະ ປູກກະງາມ. ເຮົາຊິຍ່າງລົງຖຽງ ບໍ່ຢາກເວົ້າເລີຍຄວາມງາມ. ຕົ້ນຕາວສອງຕົ້ນອີກຢູ່ນີ້ເພິ່ນປູກ. ໂອ້ໂຫ ຢູ່ນີ້ນີ້ເຂົ້າເກີດແລ້ວເນາະ ນີ້ໆ ເບື້ອງລຸ່ມ ເຂົ້າສູງກວ່າເຂົ້າທີ່ແມ່ປູກອີກ. ນີ້ ເພິ່ນອັດໄວ້ນີ້ ຖຽງນີ້. ຢູ່ນີ້ນີ້ສົມບູນດີຢູ່. ອັນນີ້ກໍມີນ້ຳເນາະ ນ້ຳສະບາຍ ເພິ່ນນອນຢູ່ນີ້. ຊ່ວງທີ່ເພິ່ນປູກເຂົ້າຢູ່ນີ້ເພິ່ນກໍນອນເນາະ ເມື່ອເພິ່ນປູກແລ້ວຈຶ່ງກັບບ້ານ. ຄວາມໜາ ໝອກກໍຍັງບໍ່ທັນຈາງຫາຍ. ຮອດ 9 ໂມງແລ້ວທຸກຄົນເອີຍ ແຕ່ວ່າໝອກຍັງບໍ່ທັນຫາຍ. ນີ້ ຄົນເສຍຫຍ້າ ເສຍຫຍ້າສວນ. ຕອນນີ້ພວກເຮົາກໍມາຮອດອັນສວນແລ້ວ. ໂອ້ ສາລີກໍເກີດແລ້ວທຸກຄົນເອີຍ. ກໍຍັງບໍ່ທັນຮົກປານໃດ. ຕັ້ງແຕ່ເຮົາປູກ ອາເອື້ອຍກໍມາເບິ່ງເທື່ອໜຶ່ງແລ້ວ. ພໍດີວັນນີ້ກໍເປັນວັນທີສອງອີກ ເຮົາມາເບິ່ງ. ນີ້ ໝາກຖົ່ວ ຖົ່ວດິນ. ຢູ່ນີ້ມີແຕ່ເຮົາປູກຖົ່ວດິນກັບອັນນັ້ນ ສາລີເທົ່ານັ້ນ ແລ້ວກໍມີໝາກອຶ ໝາກແຕງ. ນີ້ເຮົາປູກຕາມແຄມນີ້ ອ້ອມຮອບສວນ. ສຳລັບສວນຢູ່ນີ້ກໍໜ້າຈະບໍ່ມີບັນຫາເນາະ ຍັງບໍ່ທັນຮົກ. ຄັນຊິຕັດຫຍ້າອອກກໍມີແຕ່ຫັ້ນ ບ່ອນກໍຫຍ້າຫັ້ນເນາະ ມີແຕ່ຊິເບິ່ງສວນຢູ່ລຸ່ມ. ກະພານີ້ຕັ້ງໄວ້ຢູ່ນີ້ ກະພານ້ຳ ຫຼືວ່າເຂົ້າ. ສຳລັບສວນຢູ່ນີ້ກະຊິວ່າຮົກກະບໍ່ຄ່ອຍຮົກປານໃດ ມີແຕ່ຫຍ້າແບບນີ້ແຫຼະເນາະ ຫຍ້າແຄມ ຫຼືວ່າເຄືອທີ່ມັນເກີດຂຶ້ນມາ. ສ່ວນຫຍ້າທີ່ມັນແຕກແບບຫຍ້ານ້ອຍໆນີ້ຍັງບໍ່ທັນເກີດດອກ. ເຮົາເສຍກະໄວຢູ່ແບບນີ້. ນ້ອງແຍກນີ້ບໍ່ເຫັນມາ. ເຮົາຊວນນ້ອງແຍກເມື່ອກີ້ ແຕ່ບໍ່ເຫັນລາວມາ. າມາພັກທ່ຽງຢູ່ເຮືອນ ໂອ້ຍ ເຮົາມາພັກທ່ຽງຢູ່ອັນນັ້ນ ຖຽງຂອງລຸງ. ເອົ້າ ເຮົາເອົາໝໍ້ ຫຼືວ່າຖ້ວຍບ່ວງໄປລ້າງ. ໝໍ້ໃຫຍ່ຂະໜາດ. ເຂົາເຈົ້າປູກຜັກກາດໃກ້ຫ້ວຍ. ຜັກກາດຊະນິດນີ້ນີ້ ສ່ຳນີ້ແຫຼະພໍດີກິນ. ຖ້າວ່າມັນແກ່ກວ່ານີ້ນີ້ ມັນຂົມແຮງ. ເອົ້າ ລ້າງຖ້ວຍບ່ວງ. ນ້ຳໄຫຼອອກມາຫຼາຍແລ້ວບາດນີ້. ມື້ວານນີ້ຝົນຕົກມັນຕັນທໍ່. ເກັບເອົາຜັກກູດ. ສຳລັບອັນຜັກ ຫຼືວ່າຊີ້ນທີ່ເຮົາຈະເຮັດກິນຕອນທ່ຽງກໍມີແຕ່ສ່ຳນີ້ແຫຼະ ຜັກກູດ ແລ້ວກະຊີ້ນໄກ່ເຮົາຕາກແຫ້ງ ໝາກເຂືອໜ້ອຍໜຶ່ງ. ໝໍ້ກໍໃຫຍ່ອີ່ຫຼີລະ ຄັກ. ຄັນໄດ້ສັດປ່ານີ້ ຄືຊິກິນອີ່ມເຕັມໝໍ້ອັນນີ້. ບ່ວງນີ້ຂອງເຮົາເອົາມາສອງການ ສ່ວນບ່ວງເຂົາເຈົ້າຫັ້ນເຮົາບໍ່ໃຊ້ ໃຊ້ແຕ່ໝໍ້ເນາະ ໝໍ້ກັບຖ້ວຍອັນນີ້. ເພາະວ່າເຮົາຂຶ້ນມາຢູ່ນີ້ ເຮົາກໍຮູ້ວ່າຂອງລຸງກັບປ້າຢູ່ນີ້ມີໝໍ້ ເຮົາກໍບໍ່ໄດ້ເອົາໝໍ້ມານຳ ເອົາແຕ່ບ່ວງ. ຖ້າວ່າໄປບ່ອນບໍ່ມີນີ້ ຈຳເປັນຕ້ອງໄດ້ຖືເບິດ. ເອົາຊີ້ນໄກ່ລົງກ່ອນ. ໃສ່ຫອມບົ່ວກ່ອນ. ຜັກກູດນີ້ເຮົາໃສ່ນຳຫຼັງ ເພາະວ່າຫອມບົ່ວອັນນີ້ມັນໜານະ ມັນໜາເກີນ. ຂອງກິນເຮົາກໍໜ້າຈະສຸກແລ້ວ. ນເຮົາ. ຕອນເຮງຮູ້ສຶກວ່າຢາກແລ້ວ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ກິນຢູ່ກະລາງຖຽງ ຢູ່ເທິງນີ້ມັນຄ່ອນຂ້າງມືດແດ່ ເພາະວ່າເພິ່ນບໍ່ໄດ້ເຮັດປ່ອງຢ້ຽມຫຼາຍບ່ອນ ມີແຕ່ບ່ອນດຽວເບິ່ງນີ້ ກະປະຕູເບິ່ງນັ້ນ. ກ່ອນນີ້ແຫຼະ ເຮົາບໍ່ຢາກແອ້ມຖຽງ ຄັນເຮົາແອ້ມນີ້ມັນມືດໆເນາະ. ອີກຢ່າງກໍ ຖ້າວ່າເຮົາແອ້ມເວລາເຮົາມາພັກຜ່ອນຕອນອາກາດຮ້ອນ ມັນບໍ່ຄັກປານໃດ ບໍ່ມີລົມ. ທຸກຄົນສັງເກດເບິ່ງ ແຕ່ລະປີຖຽງຂອງພວກເຮົານີ້ບໍ່ໄດ້ແອ້ມ ຖ້າວ່າຖຽງໄກ ຫຼືວ່າເຮົາເຮັດບ່ອນໄກນີ້ ຈຳເປັນຕ້ອງໄດ້ແອ້ມ. ເວລາເຮົາເຮັດວຽກເຮົາກໍນອນ. ກ່ອນນີ້ເຮົາແອ້ມນີ້ ເຮົາກັ້ນນ້ຳຝົນ. ຮູ້ສຶກວ່າຕອນທ່ຽງວັນນີ້ແຊບສຸດ ຂອງກິນ. ສຽງຟ້າຮ້ອງແລ້ວທຸກຄົນເອີຍ. ເຮົາກິນເຂົ້າທ່ຽງກະອີ່ມເຕັມທີ່ນະ. ເອື້ອຍລ້າງຖ້ວຍລ້າງໝໍ້ ເກັບມ້ຽນຄືນນະ. ເຮົາມາພັກຢູ່ນີ້ກະມີແຕ່ເຮົາໃຊ້ຖ້ວຍໝໍ້. ມື້ອື່ນເຮົາຈະບໍ່ຫຼິ້ນນະ. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈະໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈະໃດກໍຂໍຂອບໃຈຫຼາຍໆ. ບາຍ ພໍ້ກັນຄລິບຕໍ່ໄປ.